ສະບາຍດີ. ມື້ນີ້ນີ້ ລາວຊອບແວຈະໄດ້ມີໂອກາດໄດ້ຈຳໜ່າຍຊີດີບຸກເນາະ, ກໍຄືວ່າຊີດີບຸກນີ້ ມັນຢູ່ໃນລວມນີ້ ມັນຈະມີໄຟລ໌ຕຳລາສອນ ເປັນຕົ້ນວ່າໄຟລ໌ຕຳລາສອນກໍຄືເປັນພາສາລາວເລີຍເນາະ, ບໍ່ວ່າຈະເປັນພາສາ ASP, ພາສາ C Sharp, ພາສາ C ຫຼືວ່າ HTML, PHP ໃນການພັດທະນາເວັບໄຊ ບໍ່ວ່າການພັດທະນາໂປຣແກຣມເນາະ. ຢູ່ໃນນີ້ມັນກໍຈະມີໄຟລ໌ຊອດໂຄດ ແລ້ວກໍສາມາດມີໄຟລ໌ຊອດໂຄດໃນປະກອບຂອງປຶ້ມຕຳລາຫັ້ນ ແລະກໍສາມາດມີເປັນໂປຣເຈັກກ່ຽວກັບໂປຣແກຣມເນາະ ທີ່ເຮົາໄດ້ສຶກສາຜ່ານມາ. ຢູ່ໃນນີ້ຍົກຢ່າງຄືໃສ່ພາສາ ASP ເນາະ, ASP ນີ້ເຮົາກໍສາມາດເບິ່ງຢູ່ໃນນີ້ ມັນກໍສາມາດປະກອບໂດຍເປັນພາສາລາວເນາະ, ມັນກໍຈະເວົ້າເລື່ອງກ່ຽວກັບການພັດທະນາເວັບໄຊໂດຍເວັບໄຊລະດັບສູງ ເປັນຕົ້ນວ່າການພັດທະນາເວັບໄຊດ້ວຍພາສາ VB.NET ເນາະ. ອັນນີ້ ແລ້ວກໍຈະມາພາສາ C, ພາສາ C ນີ້ກໍຄືຈະເວົ້າເລື່ອງກ່ຽວກັບການເລີ່ມຕົ້ນໃນການພັດທະນາໂປຣແກຣມເນາະ, ມັນຈະມີຮູບແບບໃນການພັດທະນາ ເລີ່ມວ່າໃນການພັດທະນາແນວໃດ ຮູບແບບແນວໃດ ມັນກໍຈະມີໝົດຄົບຊຸດເນາະ ໃນການຂຽນໂປຣແກຣມ ເຮົາຈະເຮັດແນວໃດ. ວັນນີ້ເຮົາຈະມາເວົ້າເລື່ອງພວກດິຈິຕອນ, ດິຈິຕອນຈະມາເວົ້າເລື່ອງໂປຣແກຣມກ່ຽວກັບການພັດທະນາເອເລັກໂທຣນິກ ແມ່ນຫຍັງຕ່າງເນາະ, ແລ້ວກໍຈະມີໄຟລ໌ໂປຣເຈັກ, ໄຟລ໌ໂປຣເຈັກນີ້ກໍຈະມີບຸກຊັອບເນາະ, ບຸກຊັອບນີ້ກໍຈະເວົ້າເລື່ອງກ່ຽວກັບໂປຣແກຣມທີ່ວ່າຂຽນຕໍ່ກ່ຽວກັບນີ້ເນາະ, ຂຽນຕໍ່ກ່ຽວກັບອັນທີ່ມັນເປັນພາສາໄທ ທີ່ວ່າຂ້າພະເຈົ້າໄດ້ຊື້ປຶ້ມຕຳລາມາຮຽນແຕ່ສະໄໝທີ່ວ່າຂ້າພະເຈົ້າໄດ້ຮຽນການພັດທະນາໂປຣແກຣມ ໃນແຕ່ປີ 2006 ພຸ້ນເນາະ, ໄດ້ຊື້ປຶ້ມຕຳລາ ແລ້ວກໍໄດ້ຖອນປຶ້ມຕຳລາ ໄດ້ພ້ອມຊອດໂຄດ ຫຼືວ່າພ້ອມອັນໃດຕ່າງໆ ທີ່ວ່າໄດ້ເກັບມາຮັກສາໄວ້ ເພື່ອໃຫ້ທ່ານໄດ້ສຶກສາ ແລະ ນຳໄປພັດທະນາຕໍ່ຄືກັບຂ້າພະເຈົ້າ. ແລ້ວກໍຈະມີດິກຊັນນາຣີເນາະ, ດິກຊັນນາຣີນີ້ກໍຈະມີຊອດໂຄດພ້ອມ, ມັນກໍຈະມີຊອດໂຄດ, ມັນມີຖານຂໍ້ມູນ, ອັນນີ້ຖານຂໍ້ມູນຂອງດິກຊັນນາຣີເນາະ, ຖານຂໍ້ມູນຂອງດິກຊັນນາຣີ ເຮົາສາມາດພິມໃນອອກສຽງ A bank statement. ເຮົາກໍສາມາດອອກສຽງໄດ້. A bird in the hand is worth two in the bush. ໃສ່ພາສາລາວ ເຮົາກໍເຕັກນິກ ເຮົາສາມາດພັດທະນາໄດ້ເນາະ ບໍ່ວ່າຈະເປັນຫຍັງເນາະ. ເຮົາກໍຈະມີອັນລະບົບໂປຣເຈັກຂະໜາດໃຫຍ່ໆ ເປັນຕົ້ນວ່າໂປຣເຈັກກ່ຽວກັບຮ້ານມິນິມາດບໍເນາະ. ແລ້ວກໍຈະມີເປັນໂປຣແກຣມ ແລ້ວກໍຈະມີຊອດໂຄດໃຫ້ເປັນຜູ້ໂຕພັດທະນາເລີຍເນາະ, ບໍ່ວ່າຈະເປັນໂປຣແກຣມຮ້ານເຊົ່າ, ຮ້ານຂາຍ ຫຼືວ່າແມ່ນຫຍັງຕ່າງ ມັນຈະເປັນໂປຣເຈັກເນາະ, ມັນຈະເປັນໂປຣເຈັກໃຫ້ເຮົາຊື້ ສາມາດເອົາໄປພັດທະນາຕໍ່ໄດ້ ວ່າຈະເປັນການຮັບສິນຄ້າບໍ ຮັບຫຍັງຕ່າງເນາະ, ມັນສາມາດເອົາໄປພັດທະນາຕໍ່. ຊອດໂຄດມັນກໍຈະມີຢູ່ນີ້ຫຼາຍໆຊອດໂຄດເນາະ, ບໍ່ວ່າຈະເປັນ ອັນນີ້ເຮົາເວົ້າໂດຍຫຍໍ້ ມັນຈະມີກ່ຽວກັບບຸກຊັອບ, ກ່ຽວກັບບຸກຊັອບນີ້ມັນກໍຈະເວົ້າເລື່ອງກ່ຽວກັບການຂາຍປຶ້ມເນາະ, ການຂາຍປຶ້ມຫຍັງຕ່າງ. ມັນມີບຸກຊັອບ 1 ບຸກຊັອບ 2 ກໍຈະມີຊີດີເຊັນເຕີ ຂາຍຊີດີ ແລະ ເຊົ່າຊີດີເນາະ, ມັນຈະມີອັນລະບົບຂາຍໂທລະສັບມືຖື ແລະ ເຊົ່າມືຖື. ນີ້ຕົວຕໍ່ໄປນັ້ນກໍຈະມີລະບົບກ່ຽວກັບການເຊົ່າປຶ້ມ ແລະ ຂາຍປຶ້ມ, ແລ້ວກໍຈະມີລະບົບພະນັກງານ ຄຸ້ມຄອງພະນັກງານ ຈ່າຍເງິນເດືອນພະນັກງານເນາະ. ແລ້ວຕົວນີ້ມັນກໍຈະມີກ່ຽວກັບການຂາຍສົ່ງຂາຍຍ່ອຍ, ລະບົບໂຕ 2008 ມັນຈະມີຂາຍສົ່ງຂາຍຍ່ອຍ, ທຸກຢ່າງມັນຈະມີ C Sharp ແລະ VB ພ້ອມສົບຊຸດ. ຢູ່ໃນນີ້ມັນກໍຈະມີລະບົບຫຼາຍໆລະບົບທີ່ວ່າເຮົາໄດ້ກຳນົດໄວ້ຢູ່ໃນນີ້, ບໍ່ວ່າຈະເປັນດິກຊັນນາຣີອອນລາຍ ກໍຄືວ່າເອົາ PHP ເປັນໂຕພັດທະນາເນາະ, ຫຼືວ່າລະບົບເອກະສານ ຫຼືວ່າລະບົບກ່ຽວກັບການຢືມປຶ້ມບໍ ຫຼືວ່າລະບົບຄລີນິກ ຫຼືວ່າລະບົບການຂາຍຢາງລົດຍົນ ພວກຫຍັງຕ່າງໆ ຫໍສະໝຸດ ຫໍແມ່ນຫຍັງ ມັນຈະມີຢູ່ໃນນີ້ໝົດເນາະ, ລະບົບຈອງໂຮງແຮມບໍ. ແລ້ວມັນມີໄຟລ໌ຊອດໂຄດເນາະ, ໄຟລ໌ຊອດໂຄດມັນກໍຈະມີຊອດໂຄດຕ່າງໆ ທີ່ປະກອບເຂົ້າກັບປຶ້ມຕຳລາ, ປຶ້ມຕຳລາຕ່າງໆຢູ່ນີ້ເນາະ, ມັນຈະເປັນໄຟລ໌ຊອດໂຄດ ບໍ່ວ່າຈະເປັນກ່ຽວກັບ ການຂຽນຫຍັງຕ່າງເນາະ ວ່າຈະເປັນຂຽນ PHP ແມ່ນຫຍັງຕ່າງ ມັນໂປຣເຈັກແມ່ນຫຍັງ ມັນຈະຢູ່ໃນນີ້ໝົດ ມັນຈະເປັນຢູ່ໃນ CD ບຸກຂອງເຮົານີ້ເນາະ. ເປັນພາສາ HTML ພາສາ HTML ນີ້ເຮົາກໍສາມາດພັດທະນາເນາະ ພັດທະນາເວັບໄຊຂັ້ນເລີ່ມຕົ້ນ ການພັດທະນາເວັບໄຊຮູບແບບໃດ ການຂຽນຮູບແບບໃດ ມັນກໍຈະມີເນາະ. ແລ້ວກໍຈະມີ Object ມີ PHP PHP ນີ້ກໍ ອັນນີ້ເປັນພັດທະນາລະດັບເວັບໄຊລະດັບສູງເນາະ ນັບຕັ້ງແຕ່ວ່າແມ່ນຕາມ ມັນກໍຈະມີ source code ມັນຢູ່ໃນນີ້ຄົບຊຸດ ມັນຈະເປັນພາສາລາວໃຫ້ເຮົາອ່ານເຂົ້າໃຈລະອຽດດີ. ແລ້ວກໍຈະມີ SQL ພາສາ SQL ກໍຄືວ່າມັນຈະມີກ່ຽວກັບການໃຊ້ SQL Server ເນາະ ການໃຊ້ SQL Language ໃຊ້ AppServ ມັນຢູ່ນີ້ມັນຈະມີສອງຮູບແບບ ໜຶ່ງ ເຮົາຈະໃຊ້ຮູບແບບ AppServ ສອງ ມາຈະໃຊ້ຮູບແບບຂອງSQL ມັນຈະມີ VB.NET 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 ກໍເປັນພາສາລາວ ເຮົາສາມາດພັດທະນາການອອກແບບແນວໃດ ຂຽນໂຄດຮູບແບບໃດ ການໃສ່ໂຄດແນວໃດ ການອອກແບບ ການສ້າງປຸ່ມຕ່າງໆ ມັນສ້າງເຮັດແບບໃດເນາະ. ແລ້ວກໍຈະມີເວັບໂຮສຕິງຕ່າງໆ ແລ້ວກໍຈະມີນີ້ເນາະ source code ຢູ່ໃນນີ້ລວມທັງໝົດນີ້ເນາະ ແຕ່ເຮົາລວບລວມ ກໍຄືວ່າລວບລວມເອົາໄຟລ໌ຕຳລາສອນ ແລະ source code ໃນການພັດທະນາ ແລ້ວ source code ໃນການພັດທະນາຊອບແວ source code ໃນການພັດທະນາໂປຣແກຣມເວັບໄຊ ມາລວມຢູ່ໃນນີ້ ໄຟລ໌ອັນດຽວເນາະ ໂຕນີ້ນີ້. ແລ້ວກໍຈະມີລະບົບການພັດທະນາ Android ເນາະ ການພັດທະນາ Android ຢູ່ໃນນີ້ກໍຈະມີເນາະ Android ກໍຈະມີລະດັບການພັດທະນາ Android iOS ຢູ່ໃນນີ້ມັນຈະຄົບຊຸດເລີຍເນາະ. ໂຕນີ້ມັນລະບົບຂອງລາວຊອບແວ ຮ້ອນໂຮມທຸກຢ່າງທີ່ປະສົບການຂອງລາວຊອບແວ ນຳມາໄວ້ຢູ່ໃນ CD Book ໂຕນີ້ ເພື່ອວາງຈຳໜ່າຍໃຫ້ນັກໂປຣແກຣມເມີ ແລະ ຜູ້ໃດທີ່ຕ້ອງການພັດທະນາຊອບແວ ເຂົ້າໄປສຶກສາ ແລະ ນຳໄປພັດທະນາຕໍ່ຍອດ ເພື່ອເຮັດໃຫ້ລະບົບ IT ລະບົບໂປຣແກຣມເມີຂອງເຮົາພັດທະນາກ້າວສູ່ປະເທດເພື່ອນບ້ານ ແລະ ສູ່ລະດັບສາກົນເນາະ. ຫວັງວ່າ ສຸດທ້າຍ ຫວັງວ່າລາວຊອບແວ ຫວັງວ່າທ່ານຈະນຳເອົາຄວາມຮູ້ ແລະ ນຳເອົາປະສົບການຂອງຂ້າພະເຈົ້າ ຫຼືວ່ານຳເອົາປະສົບການຂອງພວກເຮົາໄປສຶກສາ ແລະ ພັດທະນາຕໍ່ ເພື່ອໃຫ້ເປັນໂປຣແກຣມເມີມືອາຊີບຕໍ່ໆໄປ. ຂໍຂອບໃຈ.